ສະບາຍດີ. ສຳລັບວິດີໂອນີ້ແມ່ນຂ້າພະເຈົ້າຈະມາແນະນຳວິທີການແບັກອັບຖານຂໍ້ມູນ ຫຼືວ່າເປີດນຳໃຊ້ໂປຣແກຣມ. ກ່ອນອື່ນແມ່ນໃຫ້ເຮົາໄປເປີດຕົວແຊມຂຶ້ນມາ, ຄືຂ້າພະເຈົ້າຈະເປີດແຊມຂຶ້ນມາ. ເປີດຂຶ້ນມາແລ້ວເນາະ, ແມ່ນໃຫ້ທຸກຄົນໄປສະຕາດຕົວ Apache ກັບຕົວ MySQL. ທຳອິດມັນຈະເປັນລັກສະນະແບບນີ້ເນາະ, ໃຫ້ກົດສະຕາດທັງສອງອັນເນາະ. ຫຼັງຈາກກົດຂຶ້ນມາແລ້ວເນາະ, ໃຫ້ກົດເຂົ້າທີ່ແອດມິນນີ້ເນາະ, ມັນຈະເດ້ງມາໜ້ານີ້. ຫຼັງຈາກທີ່ມັນເດ້ງມາໜ້ານີ້ແລ້ວເນາະ, ແມ່ນໃຫ້ເຮົາໄປດາວໂຫຼດລິງທີ່ຂ້າພະເຈົ້າສົ່ງໃຫ້ເນາະ, ໄປດາວໂຫຼດມາ ແລ້ວກະເອົາໄປໄວ້ຢູ່ໃນໂຟນເດີທີ່ເຮົາຕິດຕັ້ງແຊມເນາະ. ກໍຄືຂ້າພະເຈົ້າຕິດຕັ້ງຢູ່ຊ່ອງ C ເນາະ, ເຂົ້າໄປຊ່ອງ C ກໍຄືໂຟນເດີແຊມ ໂຟນເດີຕົວນີ້ເນາະ, ແລ້ວເອົາມາໄວ້ຢູ່ໃນ htdoc. ຄືຂ້າພະເຈົ້າແຕກໄຟລ໌ອອກມາແລ້ວເນາະ, ແຕກໄຟລ໌ອອກມາແລ້ວເນາະ, ຄືມັນເປັນໄຟລ໌ລັກສະນະແບບນີ້ເນາະ. ແລ້ວກໍມີແຕ່ກົດເມົາສ໌ຂ້າງຂວາເນາະ ແລ້ວກະ extract here ເລີຍເນາະ, ແຕກໄຟລ໌ອອກມາເນາະ, ມັນຈະໄດ້ເປັນໂຟນເດີລັກສະນະແບບນີ້ເນາະ. ແລ້ວຖ້າເຮົາຈະແບັກອັບເດເນາະ, ແມ່ນໃຫ້ເຮົາເຂົ້າໂຟນເດີເນາະ, ໂຟນເດີໂປຣເຈັກຂອງເຮົາທີ່ເຮົາແຕກໄຟລ໌ອອກມາ, ກົດເຂົ້າໄປ ແລ້ວມັນຈະມີໂຟນເດີດາຕາເບສຢູ່ນີ້ເນາະ, ໂຟນເດີດາຕາເບສຢູ່ນີ້ເນາະ. ແລ້ວເຮົາກັບມາທີ່ເບຣົາເຊີຂອງເຮົາຄືນເນາະ. ແລ້ວຂ້າພະເຈົ້າຈະຂໍລົບອອກໄປກ່ອນເນາະ ເພາະວ່າເຮົາຈະແບັກອັບ ແລ້ວໂປຣເຈັກເນາະ, ໂປຣເຈັກມັນຈະມີຫຼາຍໂປຣເຈັກ, ຈະມີ ຂ້າພະເຈົ້າເທມໂປ ແລ້ວຂ້າພະເຈົ້າຈະລົບອອກເນາະ ໂຕນີ້ເນາະ, ລົບອອກໄປກ່ອນ ແລ້ວຈະເຮັດໃຫ້ເບິ່ງຕັ້ງແຕ່ທຳອິດເລີຍ. ລົບອອກມາ ແລ້ວເຮົາຈະມາແບັກອັບເນາະ, ເຮົາຈະມາແບັກອັບຖານຂໍ້ມູນ. ແມ່ນເຮົາມາເບິ່ງຢູ່ໃນໄຟລ໌ ຢູ່ໃນໂປຣເຈັກຂອງເຮົານີ້ ມັນຈະມີໄຟລ໌ condb ກໍຄືໄຟລ໌ໂຕນີ້ເນາະ, ເປີດຂຶ້ນມາເບິ່ງ. ແລ້ວໃຫ້ມາເບິ່ງຊື່ຖານຂໍ້ມູນຂອງເຮົາເນາະ, ມັນຈະມີ localhost root ແລ້ວກະຊື່ຖານຂໍ້ມູນ. ໃຫ້ກັອບເອົາຊື່ໂຕນີ້ໄປເນາະ, ຊື່ຖານຂໍ້ມູນໂຕນີ້ໄປເລີຍເນາະ, ກັອບເອົາໄປ, ກັອບໄປແລ້ວກໍມາເປີດເບຣົາເຊີ ແລ້ວກໍເຂົ້າທີ່ດາຕາເບສເນາະ, ກົດເຂົ້າດາຕາເບສ ແລ້ວກໍວາງຊື່ລົງໄປເນາະ, ແລ້ວກໍເລືອກເປັນ UTF-8 General ແລ້ວ Create. ຫຼັງຈາກ Create ແລ້ວເນາະ ໃຫ້ກົດເຂົ້າທີ່ Import ເນາະ ແລ້ວກໍໄປເລືອກເອົາໄຟລ໌, ໄຟລ໌ເຮົາຈະຢູ່ຊ່ອງ C ຢູ່ທີ່ໄຟລ໌ ຢູ່ທີ່ໂຟນເດີແຊມ ແລ້ວກໍ htdoc ແລ້ວກໍໂຟນເດີໂປຣເຈັກ ດາຕາເບສ ເລືອກເອົາ. ຫຼັງຈາກເລືອກແລ້ວເນາະ ແມ່ນໃຫ້ເຮົາກົດ Go ເນາະ, ຂອງບາງຄົນຈະເປັນ Go ຂອງຂ້າພະເຈົ້າຈະເປັນ Import ເນາະ, ກົດ Import ຖືວ່າສຳເລັດແລ້ວເນາະ. ເຮົາກໍມາເບິ່ງເດ້ເນາະ, ຖານຂໍ້ມູນເຂົ້າມາແລ້ວເນາະ, ຕາຕະລາງ ແຕ່ລະຕາຕະລາງມັນຈະເຂົ້າມາແລ້ວເນາະ. ແລ້ວເຮົາກໍມາລອງເປີດໂປຣເຈັກເບິ່ງບາດນີ້ນະເນາະ, ບໍ່ມີຫຍັງເນາະ, ກໍມາເປີດໂປຣເຈັກເບິ່ງເນາະ, ເປີດໂປຣເຈັກເຮົາເບິ່ງ. ພິມໃສ່ວ່າ localhost ເນາະ, ໃຫ້ມັນຈະເຂົ້າມາໜ້ານີ້ ບໍ່ເປັນຫຍັງເນາະ. ເຫັນບໍ່? ຄືວ່າເຮົາກໍລອງເອົາຊື່ເອົາຫຍັງມາໃສ່. ຈະມີ tempo ແລ້ວກໍມາເບິ່ງຢູ່ຕາຕະລາງ member ຈະເປັນຊື່ຫຍັງ ລະຫັດຫຍັງ ເຫັນບໍ່? ລອງເຂົ້າເບິ່ງບາດນີ້ເນາະ, ຊື່ P ລະຫັດ P ເນາະ, ກົດເຂົ້າເບິ່ງປຶບ ເດ້ເນາະ, ຖືວ່າເຂົ້າໄດ້ແລ້ວເນາະ. ກະຊິປະມານນີ້ເນາະ ສຳລັບການແບັກອັບຖານຂໍ້ມູນ ແລະກະເປີດນຳໃຊ້ໂປຣແກຣມເນາະ. ຂໍຈົບລົງພຽງແຕ່ສ່ຳນີ້ເນາະ, ຂໍຂອບໃຈ.